ທຸກຄົນ ມື້ນີ້ກໍຊິມາເວົ້າເລື່ອງການບໍລິຈາກໂລຫິດເນາະທຸກຄົນ. ບາງຄົນບໍລິຈາກໄປແລ້ວ ເວລາເຮົາຕ້ອງການໂລຫິດເປັນຫຍັງເຮົາຕ້ອງຊື້ ເພາະວ່າທຸກຢ່າງມັນຕ້ອງມີຄ່າໃຊ້ຈ່າຍເນາະທຸກຄົນ. ເຮົາບໍລິຈາກໄປແລ້ວ ຄືບໍລິຈາກໃຫ້ອົງກອນນັ້ນເນາະ ບໍລິຈາກໃຫ້ລັດຖະບານ ຫຼືວ່າໂຮງບານເອກະຊົນ ກໍຄືເຮົາບໍລິຈາກໄປແລ້ວ ເຮົາບໍ່ສາມາດນຳໂລຫິດຄືນມາໄດ້ເນາະທຸກຄົນ. ຖ້າຫາກວ່າຜູ້ໃດຂາດໂລຫິດເນາະທຸກຄົນ ແຕ່ວ່າທາງໂຮງບານເຂົາມີໂລຫິດໃຫ້ ແຕ່ວ່າເຂົາກໍຕ້ອງຕວດເບິ່ງແມ່ນບໍ່ວ່າເຮົາໂລຫິດກຸບອີ່ຫຍັງ ທາງໂຮງບານກຸບອີ່ຫຍັງ. ຖ້າຫາກວ່າໂລຫິດມັນຕົງກັນເນາະທຸກຄົນ ທາງໂຮງບານເຂົາກໍທຳການກອງເນາະທຸກຄົນ ທຳການກອງຂອງໂລຫິດເນາະທຸກຄົນ ເພື່ອຊິມາໃສ່ໃຫ້ເຮົາໄດ້. ແລ້ວກໍອຸປະກອນບາງຢ່າງທີ່ເຂົາມາໃສ່ໃຫ້ເຮົາ ມັນກໍຕ້ອງຊື້ແມ່ນບໍ່ທຸກຄົນ ມັນກໍເລີຍມີຄ່າໃຊ້ຈ່າຍໃນຕົງນີ້ ຕ້ອງຊື້ເປັນເຂັມເປັນອີ່ຫຍັງ ເປັນເຂັມເປັນໄຊລິງອີ່ຫຍັງ ເຮົາກໍຕ້ອງຊື້ແມ່ນບໍ່ທຸກຄົນ ມັນກໍເລີຍມີຄ່າໃຊ້ຈ່າຍເນາະ. ແລ້ວກໍຢ່າງເຊັ່ນ ມັນອາດຈະມີຄ່າພະຍາບານ ຄ່າເຈົ້າໜ້າທີ່ເອີຍ ນູ່ນນີ້ນັ້ນ ເລັກໆນ້ອຍໆ ປະສົມກັນເນາະທຸກຄົນ ມັນກໍອາດຈະຫຼາຍ. ບາງຄົນເວົ້າໄປແລ້ວວ່າ ອີ່ຫຍັງບໍລິຈາກໂລຫິດໄປແລ້ວ ເປັນຫຍັງເວລາເຮົາໄປໃສ່ໂລຫິດ ເປັນຫຍັງຕ້ອງເສຍເງິນຫັ້ນນະ ຕ້ອງເສຍຄ່າໃຊ້ຈ່າຍເນາະທຸກຄົນ. ມັນກໍຕ້ອງມີຢູ່ແລ້ວ ຫຼາຍໆຄົນກໍຍັງຖົກຖຽງກັນ. ອັນນີ້ເປັນຂໍ້ມູນຄ່າວໆເດີທຸກຄົນ. ເພາະວ່າໂລຫິດທີ່ເຮົາບໍລິຈາກໄປແລ້ວເນາະ ມັນຈະຢູ່ໄດ້ແຄ່ 14 ມື້ເດີທຸກຄົນ ບໍ່ໄດ້ຢູ່ດົນຂະໜາດນັ້ນ ຢູ່ໄດ້ແຄ່ 2 ອາທິດຈ້ະ.